ໂອ້ ຖືວ່າໜັກໜ່ວງເດ້ນີ້ກໍໄດ້. ໂອ້ ໂອ້ຍເນາະ ເນາະ. ໂອ້ ເບິ່ງ ເອົາ ພີ່ນ້ອງເອີຍເນາະ ຕອນນີ້ກະເຂົ້າມາເບິ່ງອີກເຂດໜຶ່ງພີ່ນ້ອງເນາະ ກະຢູ່ໃນໝູ່ບ້ານນີ້ແຫຼະເນາະ. ພໍດີທາງບ່າວຍາວເພິ່ນກະມາຖາມຂ່າວຖາມຄາວທາງແມ່ຮ້າງ ຫຼືວ່າແມ່ໝ້າຍ ໄອ້ທີ່ວ່າຂັນໝາກເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ພໍດີບ່າວບຸນມາເພິ່ນເຫັນເຂດນີ້ພີ່ນ້ອງເອີຍເນາະ ໄດ້ຖາມທາງນ້ອງເພິ່ນນັ້ນ ເພິ່ນກໍວ່າເປັນຄອບຄົວທີ່ວ່າທຸກຍາກຂາດແຄນເນາະ ບໍ່ມີຢູ່ມີກິນແຫຼະພີ່ນ້ອງເອີຍເນາະ. ມີລູກສີ່ຫ້າຄົນພຸ້ນໃດ໋ພີ່ນ້ອງເອີຍເນາະ. ເປັນຈັ່ງໃດ ເປັນສະພາບເຮືອນຊານແລ້ວກໍ ໂອ້ ພີ່ນ້ອງເອີຍ ຖືວ່າໜັກໜ່ວງຢູ່ເດ້. ເອົາ ຈັ່ງໃດກໍຈັ່ງຊິເຂົ້າໄປເບິ່ງນຳກັນວ່າເພິ່ນຢູ່ກັນຢູ່ບໍ່ ຈັ່ງໃດພີ່ນ້ອງເອີຍເນາະ. ກໍມີແຕ່ຊິໃຫ້ທາງນ້ອງພອນເພິ່ນແຫຼະພາເຂົ້າໄປພີ່ນ້ອງເອີຍເນາະ. ເປັນຈັ່ງໃດ ໄປພີ່ນ້ອງເອີຍ. ນີ້ເດ້ພີ່ນ້ອງເອີຍເນາະ ຜູ້ທາງນ້ອງພອນເນາະ. ສະບາຍດີນ້ອງພອນ. ສະບາຍດີ. ເນາະ ອັນເຮືອນຫຼັງນີ້ເພິ່ນຢູ່ກັນຫຼາຍຄົນຢູ່ບໍ່ນີ້? ຮະ? ເຈົ້າບໍ່ໄດ້ເຄີຍເຂົ້າມາຮອດພີ້ບໍ່? ບໍ່. ເອົ້າ ຊ່າງວ່າແທ້. ແຕ່ວ່າອັນທາງເຮືອນອັນນີ້ນະ ບໍ່? ເອົາ ທາງນ້ອງເພິ່ນກໍບໍ່ຮູ້ຄືກັນພີ່ນ້ອງເອີຍ. ຈັ່ງໃດກໍມາເບິ່ງນຳກັນເນາະ ເປັນຈັ່ງໃດ. ໂອ້ ຖືວ່າໜັກໜ່ວງເດ້ນີ້ກໍໄດ້. ໂອ້ ເຮືອນເດ້ອັນນີ້ກໍເນາະ. ແຕ່ວ່າໝາກມ່ວງຍັງຫຼາຍແທ້ອັນນີ້. ໂອ້ຍ ໝາກມ່ວງ. ໂອ້ ເອີ້ນໝາກມ່ວງຫຍັງເດ້ເນາະ. ໂອ້ໂຕ ເນາະ ເຮືອນເດ້ນີ້ພີ່ນ້ອງເອີຍ ຖືວ່າໜັກໜ່ວງຄືກັນ. ແຕ່ວ່າຄືມີແຕ່ເດັກນ້ອຍເນາະ. ໂດຍ. ພໍ່ແມ່ເພິ່ນນີ້ໄປເຮັດວຽກເຮັດງານບໍ່ ຫຼືວ່າຈັ່ງໃດ? ໄປ ແລະແບບນີ້ ມີຜູ້ເວົ້າເປັນຢູ່ບໍ່? ເດັກນ້ອຍ. ຮະ? ຜູ້ເວົ້າບໍ່ເປັນ. ມີແຕ່ເດັກນ້ອຍບໍ່? ໂອ້ໂຫ ພີ່ນ້ອງເອີຍ ເຮືອນເຄິ່ງໜຶ່ງອັນນີ້ກໍເນາະ. ໂຕ ມາພີ້ລະ ເຈົ້າຫັ້ນ ມາພີ້ ມາພີ້ດູ. ໂອ້ ຢູ່ພຸ້ນພີ່ນ້ອງເອີຍ. ໄປຊະພີ່ນ້ອງ ພໍດີມີແຕ່ເດັກນ້ອຍເນາະ. ທັງພໍ່ທັງແມ່ເພິ່ນນີ້ກໍໜ້າຈະໄປໄຮ່ໄປສວນເນາະ. ໄປຫາເຫັດ. ຮະ? ໄປຫາເຫັດ. ຫາເຫັດບໍ່? ໂດຍ. ນີ້ກໍເຮືອນເດ້ພີ່ນ້ອງເອີຍເນາະ ໜັກໜ່ວງຢູ່ເດ້ນີ້ ຕາມເບິ່ງສະພາບນີ້ກໍໄດ້. ຫົກເຄືອພຸ້ນ ແປນຈຶ່ງປຶງຢູ່ ມີແຕ່ເດັກນ້ອຍ ແລ້ວເພິ່ນເວົ້າພາສາລາວບໍ່ໄດ້ອີກບາດນີ້ເນາະ. ໂດຍ. ພາກັນນອນຢູ່ນີ້ເລີຍ. ໂອ້ ໜັກໜ່ວງ ໜັກໜ່ວງເນາະ. ແຕ່ວ່າລາວມີກັນສາມຄົນຢູ່ບໍ່? ຖາມລາວດູ ອັນວ່າລູກລາວ. ຮະ? ລາວວ່າມີ ຫ້າຄົນ ຫ້າຄົນ ລາວເວົ້າກິນເນາະ. ກໍໜັກຢູ່ເດ້ ເຂດຫຼັງນີ້ກໍຕາມເບິ່ງສະພາບເນາະ. ແຕ່ເຮັດຈັ່ງໃດພີ່ນ້ອງເອີຍ ວ່າຊິຖາມຂ່າວຖາມຄາວກໍບໍ່ມີຜູ້ໃຫຍ່ເນາະ ມີແຕ່ເດັກນ້ອຍ ເວົ້າບໍ່ເປັນ ເວົ້າພາສາລາວບໍ່ເປັນບາດທີນີ້ເນາະ. ຫຼັງຄາກໍມີເຄິ່ງດຽວ ໃຫ້ກວ່າເຮືອນອັນນ່ານ້ອງພອນພີ່ນ້ອງນະ ກໍນັ້ນກໍເຮືອນເຄິ່ງດຽວເນາະ. ໂດຍ. ສຸດເທົ່ານີ້ບໍ່ບ້ານນະ? ຮະ? ຍັງມີອີກຢູ່ບໍ່? ໂອ້ ຮະ? ມີແຕ່ຫຼັງໃຫຍ່ໄປຫັ້ນນະ. ໂດຍ. ໂອ້ ອັນນີ້ຖືວ່ານ້ອຍເດ້ເນາະ. ໂດຍ. ນີ້ພີ່ນ້ອງເອີຍ ແນມເບິ່ງເນາະ ທາງນີ້ກະດັງຫຍ້າເຄິ່ງໜຶ່ງ ແລ້ວກະຝາໃບຕອງພ້ອມ ຊຶ່ງຫາຍາກເດ້ ອັນວ່າອັນຍັງໃຊ້ໃບຕອງນີ້. ນີ້ເປັນເຮືອນແມ່ຮ້າງທີ່ວ່າໃນຄລິບບ່າວຍາວນະພີ່ນ້ອງ. ມື້ນີ້ເພິ່ນກໍເລີຍຕາມມາຖາມຂ່າວຖາມຄາວເຖິງເຮືອນເນາະ. ຫຼັງນັ້ນກໍແມ່ນບໍ່ລະ? ອັນນະ ໄປເບິ່ງບໍ່? ເຮືອນຄົນບໍ່ນັ້ນກໍໄດ້? ໂດຍ. ໂຕ ບໍ່ໄດ້ມາຈັກເທື່ອເດ້ນີ້. ຍ່າງຣີວິວເລີຍກໍໄດ້ພີ່ນ້ອງເອີຍເນາະ. ຖືວ່າຣີວິວໝູ່ບ້ານເລີຍກໍວ່າໄດ້ເດ້ ສຳລັບມື້ນີ້ນະພີ່ນ້ອງເອີຍ. ຍ່າງໄປເບິ່ງກ່ອນ. ໂອ້ ໝາກງຽວ ໝາກງຽວຫວານຫຼືໝາກງຽວສົ້ມນີ້? ຮະ? ບໍ່ເຄີຍກິນ. ໄປກິນເປັນຫຍັງຈ້າ? ໂອ້ ໃຫຍ່ດີ ແຕ່ວ່າເພິ່ນຫານເອົາເລີຍເນາະ. ໝາກງຽວນີ້ຫຼາຍເດ້ປີນີ້. ໄປເບິ່ງກ່ອນຫຼັງນັ້ນນະພີ່ນ້ອງເອີຍ. ເຮືອນບັດຕິ? ຮະ? ບໍ່ຫຼາຍ ບໍ່ຫຼາຍຄືທີ່ລາວມີ. ບໍ່ຫຼາຍ ລາວເຄີຍມາເທື່ອໜຶ່ງແມ່ນບໍ່? ເອົາມາເບິ່ງນຳກັນຊະພີ່ນ້ອງ ເປັນຈັ່ງໃດເນາະ. ສະບາຍດີເນາະ. ໂອ້ ເຮືອນຊານສະອາດຄັກກະລີນີ້ເນາະ. ໂດຍ. ແປນຄັກແທ້. ໂດຍ. ເຖົ້າເອີຍ ເຖົ້າ ລົງມາພີ້ດູ. ເອົາ ເອົາ ພີ່ ຄົນຊ່ວຍເຫຼືອມາແລ້ວ. ໃສ ໄປເບິ່ງເຮືອນຫຼັງນີ້ກ່ອນ. ໂດຍ. ເນາະ. ປ້າ ຄືໜັກໜ່ວງແທ້ນີ້. ເບິ່ງພີ້ກ່ອນ ເບິ່ງພີ້ກ່ອນ. ອັນນັ້ນໝາກຫຍັງນະ? ຮະ? ເພິ່ນເອີ້ນໝາກຫຍັງນີ້ນະ? ນີ້ ກິນໄດ້ບໍ່ໝາກນີ້ນະ? ກິນບໍ່ໄດ້. ຫື? ກິນບໍ່ໄດ້. ກິນບໍ່ໄດ້. ໂອ້ ເບິ່ງ ເບິ່ງ ພີ່ນ້ອງເອີຍ ຍ່າງມາເບິ່ງເຮືອນຫຼັງນີ້ກ່ອນ ເປັນຈັ່ງໃດເນາະ. ເຫັນວ່າເຮືອນວ່າ ໂພດໂພແທ້ນີ້ເນາະ. ວ້າ ຍັງຢູ່ເສີຍນີ້ກໍໄດ້. ຖືໂອກາດຍ່າງເລາະເລີຍເນາະ ນ້ອງເພິ່ນຍ່າງພາເລາະນີ້. ສະບາຍດີຕູ້ ສະບາຍດີ. ສະບາຍດີ. ໂດ ວ້າ ເຮືອນເຈົ້ານີ້ນະ. ຮະ? ເຮືອນເຈົ້າບໍ່? ເອີ ເຮືອນຂ້ອຍນ້ອຍນີ້ແຫຼະ. ໂອ້ຍ ນອນນີ້ຫວາ ຊຸມື້ນີ້ກໍໄດ້. ນອນນີ້ ບໍ່ນອນນີ້ ຢາກໄປນອນໃສລູກເອີຍ. ອັນເຮືອນໃຜຊະນະ? ອັນນີ້ເຮືອນຫຼານ. ເຮືອນຫຼານ. ໃສເຮືອນລູກເຮືອນເຕົ້າໄດ້ຊະ? ບໍ່ມີ. ບໍ່ມີລູກບໍ່? ອໍ ລູກກໍບໍ່ມີ ຜົວກໍບໍ່ມີ. ອໍ ເປັນແມ່ກະເລ້ງແບບບໍ່ເຄີຍເອົາຜົວບໍ່? ເອີ ເອົາຜົວຫາກບໍ່ມີລູກແລ້ວເຂົາປະ. ເອົາຜົວປະແລ້ວ. ເອີ. ໂອ້ ເຫັນກໍເລີຍຍ່າງມາເບິ່ງນີ້ເນາະ. ປ້າ ສະພາບ ພີ່ນ້ອງເອີຍ. ຢູ່ຜູ້ດຽວ. ຢູ່ຜູ້ດຽວ. ລາວຢູ່ຜູ້ດຽວແລ້ວບໍ່? ໂດຍ. ອໍ ເອີໆ ຢູ່ດົນນະບໍ່ຕູ້ ຢູ່ຜູ້ດຽວແບບນີ້? ຫຶ? ຢູ່ດົນນະບໍ່? ຢູ່ເຫິງນະບໍ່? ຢູ່ເຮືອນ. ໂດຍແຫຼະ ເອີ ນັ້ນເຫິງແລ້ວແຫຼະ. ເຫິງນະ. ໂອ້ ຝົນຕົກມາບໍ່ຮົ່ວປານຫຍັງບໍ່ນີ້ນະ? ເຄີຍບໍ່ຮົ່ວ. ຮະ? ເນາະ ຖືວ່າປຽກບໍ່ໄດ້ນີ້ເນາະ. ຍ່າງເລາະເບິ່ງກ່ອນພີ່ນ້ອງເອີຍ ເປັນຈັ່ງໃດ. ມາ ມາ ນ້ອງພອນ ມາເປັນໝູ່ແດ່ເນາະ. ຍ່າງເບິ່ງແດ່ນີ້. ປາດໂທ້ ໂອ້ ວ່າອັນເຮືອນເຈົ້າໜັກນີ້ກໍຍັງໜັກກວ່າບໍ່ນີ້ນະ? ໂອ້ ຢູ່ນີ້ຕິຕູ້ ນອນຢູ່ນີ້. ມາພີ້ ມາພີ້ ຢືນຢູ່ພີ້ ຢືນເບິ່ງເຮືອນນີ້. ຢືນໃສ? ຢືນນີ້ນະ ນີ້ ຢືນເວົ້ານຳກັນນີ້ນະ ຖາມຂ່າວ ຖາມຂ່າວນີ້. ໂອ້ ຝົນຕົກມານີ້ກໍຊົນຢູ່ໃສນີ້ ນອນຈັ່ງໃດນີ້ນະ? ກໍນອນຫັ້ນ. ໂດ ອັນເຮືອນນີ້ໃຜເຮັດໃຫ້ຊະ? ໂດຍ ອັນໄມ້ຫັ້ນຕັດເອງ ຫວ່າງຫັ້ນຫັ້ນຍັງລຸກໄດ້ໄປ ແຟນຫັ້ນຕັດເອງ ແລ້ວກະໃຫ້ຫຼານນີ້ ຊຸມນີ້ ຊຸມນີ້ ໃຫ້ເພິ່ນເຮັດໃຫ້ບໍ່? ອໍ ອັນນີ້ມັນໂຊຫຼາຍ ໂຊແຮງແລ້ວ ໂຊແຮງແລ້ວ ບໍ່ເປັນເຮັດແລ້ວ. ບໍ່ເປັນເຮັດແລ້ວ. ອັນນີ້ກໍເຫຼືອໆ ໝ້າງຕົວນີ້ ແລ້ວກໍມຸງໃໝ່. ໂດຍ ໂອ້ ສ່ອງເບິ່ງໄດ້ບໍ່? ເອີ ໄດ້ເລີຍລູກເອີຍ ເປັນພຽງແຫຼະ. ສ່ອງເບິ່ງກ່ອນເດີ. ເອີ ໄປໂລດ. ເບິ່ງກ່ອນພີ່ນ້ອງເອີຍ ໂທດເດີ. ປາດໂທ້ ບໍ່ຢາກຊິຄິດສະພາບ. ບໍ່ມີໃຫ້ສາດ ບໍ່ມີໃຫ້ ໂອ້ ເອົາສັງກະສີມາໃຊ້ຊັ້ນນະ. ອັນສັງກະສີເຂົາມາຊ່ວຍຫັ້ນແຫຼະ. ບໍ່ມີຜູ້ເຮັດໃຫ້ແລ້ວກໍ ແຕ່ວ່າບໍ່ມີຜູ້ເຮັດຄືເກົ່າ ກໍເລີຍຖິ້ມໄວ້ຫັ້ນ. ບໍ່ຈັກ. ໂອ້ຍ ຍເນາະ ເພື່ອງດຽວພີ່ນ້ອງເອີຍເນາະ. ຝົນຕົກມາກະນອນນີ້ບໍ່ ຝົນຕົກກະໄດ້. ໂອ້ຍເນາະ ຝົນຕົກຝົນລິນກະໄປນອນນີ້ເລີຍ. ແຕ່ເປັນບ່ອນຜູ້ເຖົ້ານອນເນາະ ຖ້າເດັກນ້ອຍເດັກໜຸ່ມຄືເຈົ້າກະຊິກ້ານອນຢູ່ບໍ່ແບບ? ຄັນບໍ່ມີກໍກ້າຄືກັນ. ບໍ່ມີກໍກ້າຄືກັນ. ໂດຍ. ໂດຍ ແຕ່ເຮືອນເຈົ້ານອນປັດຈຸບັນນີ້ກໍຍັງຄືກັນເນາະ. ໂດຍ. ແຕ່ວ່າໂຕນີ້ຍັງໜັກກວ່າອີກເນາະ. ແຕ່ວ່າອັນນີ້ມັນ ລາວໄປຊົນຢູ່ເຈຫັ້ນພີ່ນ້ອງເອີຍ ຊົນຢູ່ເຈໂຕນະ. ແຕ່ວ່າຝົນມານີ້ກໍປຽກ ມາທາງນີ້ກໍປຽກ. ຖ້າ ລົມມາແຕ່ພຸ້ນກໍປຽກ ລົມມາແຕ່ພຸ້ນກໍປຽກ ມາທາງນີ້ກໍປຽກຄືເກົ່າ. ໄປທາງໃດກໍປຽກໝົດເນາະ. ໂອ້ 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 ເນາະ ຈັ່ງໃດສາບັດນີ້ ໄປທາງໃດມາທາງໃດຕາກໍບໍ່ເຫັນຮຸ່ງ. ບໍ່ຄ່ອຍເຫັນຮຸ່ງບໍ່? ໂດຍ ເນາະ ເອົາ ພີ່ນ້ອງເອີຍ ແນມເຫັນເຮືອນເພິ່ນກໍເລີຍຍ່າງມາເບິ່ງ ເບິ່ງເຫັນສະພາບແລ້ວ ປາໂຕ ໂອ້ ຊານອັນນີ້ກໍໄດ້ ວ່າຍັງໃຊ້ຢູ່ຄຸມື້ນີ້. ເຈົ້າບໍ່ຢ້ານມັນຫັກບໍ່ນີ້ນະ ຍັງເອົາໝໍ້ໜຶ້ງວາງໃສ່ຢູ່ເນາະ. ໂອ້ ເບິ່ງສະພາບພີ່ນ້ອງເອີຍ ໜັກເກີນເນາະ. ໂອ້ ໄປຊະເຮົາເນາະ ຍ່າງເມືອບາດນີ້. ພໍດີຍ່າງເຫັນອັນນີ້ກໍເລີຍ ຄັ້ງແລກວ່າຊິເຂົ້າໄປເຮືອນຫຼັງນັ້ນ ແລ້ວກໍເລີຍຍ່າງມານີ້ເລີຍພີ່ນ້ອງເອີຍເນາະ. ບໍ່ໄດ້ມີຫຍັງມາຕ້ອນພີ່ນ້ອງເອີຍ. ເອົາເງິນ ເອົາໃຫ້ແມ່ຕູ້ລາວໄປຊື້ຂະໜົມກິນກ່ອນພີ່ນ້ອງເອີຍ. ເອົາຕູ້ ເອົາ ຊື້ຂະໜົມກິນເດີ. ພໍໄດ້ຊື້ນ້ຳໝາກ ຄ້ຽວ ຄ້ຽວໝາກຢູ່ບໍ່? ຄ້ຽວແລ້ວ. ໂອ້ ຍັງມີຂ້ຽວຄ້ຽວຢູ່ເນາະ. ເອົາເນາະ ໄປຊະພີ່ນ້ອງເອີຍ ດຽວໄປກ່ອນບາດນີ້ເນາະ. ໃນນັ້ນແຫຼະຫວາ. ໃຄຢູ່ດອກ. ເອົາເນາະ ນີ້ແຫຼະພີ່ນ້ອງເອີຍ ໄປຊະ ໄປລະພີ່ນ້ອງເນາະ. ຈັ່ງໃດ ດຽວເມືອພຸ້ນນະບັດນີ້ເນາະ. ເຮືອນຫຼັງນັ້ນເພິ່ນກໍບໍ່ຢູ່ຊ້ຳ ຄັນຢູ່ກໍຊິຖາມຂ່າວຖາມຄາວຢູ່. ປະມານ 5 ໂມງ 6 ໂມງ. ປະມານ 5 ໂມງ 6 ໂມງບໍ່ເພິ່ນມານະ? ໂດຍ. ຮະ ອັດປະຕູບໍ່? ກວ້າງຂະໜາດເນາະ ເຮືອນເດີ່ນລາວນີ້. ໂດຍ. ຢູ່ກັນຈັກຄົນນີ້ນະ? ຢູ່ນຳກັນຫ້າຄົນນີ້ແຫຼະ. ລູກຍັງນ້ອຍໆນີ້ເດ້. ເນາະ. ເອົາ ບໍ່ໄດ້ມີໄຟຟ້າບໍ່ເຮືອນເຈົ້ານີ້ກໍໄດ້? ບໍ່ມີເດ້ ມີແຕ່ແຜງໂຊລາເຊວນະ. ໂອ້ ແຜງໂຊລາເຊວໜ່ວຍນີ້ກໍແຕກແລ້ວນີ້ ເອົາ ອັນໜ່ວຍນີ້ກໍຕາຍແລ້ວ ມັນໃຊ້ງານບໍ່ໄດ້ແລ້ວ. ໂດຍ ຕາຍແລ້ວເນາະ. ໜ່ວຍນີ້ກໍຕາຍແລ້ວ ໜ່ວຍນີ້. ເຮືອນຫຼັງໃຫຍ່ສະອາດສະອ້ານດີ. ໂດຍ. ແຕ່ບໍ່ມີໄຟຟ້າເນາະ. ໂດຍ ບໍ່ມີເງິນເຂົ້ານີ້ນະ ມີຢູ່ໄຟຟ້ານີ້. ໄຟຟ້ານະມີ ແຕ່ບໍ່ມີເງິນເຂົ້າເນາະ. ໂດຍ. ອໍ ອໍ ນີ້ແຫຼະ. ໂດຍ ຢູ່ກັນຄອບຄົວໃຫຍ່ບໍ່ ຫຼືວ່າແນວໃດ? ວ່າໃຫຍ່ ບໍ່ໃຫຍ່ກະໃຫຍ່ເຕີບແລ້ວ ສ່ຳນີ້ກະ. ສະບາຍດີ. ເອົ້າ ສະບາຍດີຕູ້. ໂດຍ ເປັນແນວໃດຕູ້? ກໍດີແລ້ວ ໂຕມາ ມາຈອດ. ໂດຍ ເນາະ ເພິ່ນໃນປະແລ້ວ ທາງພຸ້ນລະບໍ່ທັນແລ້ວບັດນີ້. ຮະ? ອັນວ່າເພິ່ນໃນປະແລ້ວ ທາງພຸ້ນບໍ່ທັນໄດ້ແລ້ວ ເຮືອນນີ້ປະແທກກໍບໍ່ມີ. ປະຫຍັງນະ? ປະເຮືອນນີ້ ເພິ່ນໃນປະແລ້ວບໍ່ທັນແລ້ວ ວ່າເອົາແຜເອົາໄປຊັງແລະ ກັງທາງພຸ້ນນັ້ນເຫັນແລ້ວບໍ່ຫຍັງ. ວ່າມັນຄວັນໄຟ ຢ້ານລົມ. ໃຜໜີປະນະ? ຜົວແຫຼະ. ບໍ່ມີຜົວ? ບໍ່ແຫຼະ ຜົວຕາຍປະ. ຜົວຕາຍປະ. ອັນນີ້ລູກເຂີຍບໍ່? ແມ່ນ ລູກເຂີຍ. ອໍ ແຕ່ວ່າຢູ່ນຳກັນ. ໂດຍ ຫາກໍມາເອົາກັນໄດ້ປີດຽວໜຶ່ງ. ໃຜ ເມຍເຈົ້ານີ້ບໍ່? ນີ້ເດ້ ຜູ້ນີ້ລະນີ້. ເອົາກັນປີດຽວ ໄດ້ລູກຈັກຄົນບາດນີ້? ຍັງບໍ່ໄດ້. ແລ້ວລູກໃຜຊະນີ້? ລູກກັບເມຍກ່ອນພຸ້ນນີ້. ອໍ ລູກເຈົ້າກັບເມຍກ່ອນ. ໂດຍ ສອງຄົນນະ. ແຕ່ເມຍຜູ້ກ່ອນເດ້ຫວາ? ລາວຕາຍນັ້ນ ລາວຜິດກຳເດ້ ຕາຍຜິດກຳ. ອໍ ໄດ້ລູກສອງຄົນ. ໂດຍ. ໂອ້ ເມຍເກົ່ານະຕາຍປະ. ໂດຍ. ອໍ ໂດຍ ສະບາຍດີລະ. ອັນນີ້ບໍ່? ມາພີ້ ມາພີ້. ແມ່ນ ໆ. ອໍ ໂດຍ ສອງຄົນນີ້ເປັນລູກເຈົ້າ? ໂດຍ. ອໍ ທາງນີ້ນັ້ນຍັງບໍ່ໄດ້ມີລູກ? ຍັງ ກຳລັງຫາກັນຖືພາ. ຖືພາອີກ. ໂດຍ. ເທົ່າກັບຢູ່ຕອນນີ້ນັ້ນມີ ໜຶ່ງ ສອງ ສາມ ສີ່ ສີ່ຄົນບໍ່? ໂດຍ. ອໍ ທາງເມຍນີ້ຍັງບໍ່ໄດ້ເຄີຍມີຄອບຄົວມາກ່ອນບໍ່? ຍັງ ຍັງບໍ່ເຄີຍ. ໂດຍ ແຕ່ວ່າທ້ອງປຸ້ງອີກແຫຼະ. ໄດ້ຈັກເດືອນແລ້ວ? ມັນກໍໄດ້ 2 ເດືອນປາຍ. 2 ເດືອນປາຍ. ໂດຍ. ອໍ ໝົດມື້ອື່ນນີ້ແຫຼະ ພໍດີເປັນ 3 ເດືອນນະ. ໂດຍ. ຢູ່ກັນ ອັນນີ້ບັດອັນນ່າ ເມຍຕາຍປະເນາະ. ໂດຍ. ຕາຍແຕ່ເຫິງນະບໍ່? ໄດ້ 4-5 ປີ ປີນີ້ແຫຼະ. ແຕ່ກ່ອນນີ້ໃຜຈະລ້ຽງລູກລ້ຽງເຕົ້າຊ່ອຍເຈົ້າ ອັນສອງຄົນນີ້ເນາະ? ລ້ຽງຜູ້ດຽວນີ້ແຫຼະ ວ່າຊະ. ອັນນີ້ກໍອ້າຍແຫຼະ ເຫັນລ້ຽງຊ່ອຍຜູ້ນ້ອຍນີ້ກໍ ອ້າຍຂ້ອຍກໍຢູ່ບ້ານຫົວເມືອງນີ້ເດ້. ບ້ານຫົວເມືອງພຸ້ນອ້າຍກໍ. ໂດຍ. ໂດຍ ຫາເງິນຊື້ເຂົ້າຊື້ນ້ຳລ້ຽງແມ່ເຖົ້ານີ້ແຫຼະ ເຮັດໄດ້ຊະ. ຕອນນີ້ລ້ຽງເບິດເລີຍບາດນີ້? ລ້ຽງໝົດເລີຍອັນນີ້. ອໍ ລູກກໍເອົາມາຢູ່ນຳເລີຍ. ໂດຍ. ໄດ້ເຂົ້າໂຮງຮ່ຳໂຮງຮຽນຢູ່ບໍ່ ລູກກໍໄດ້? ເຂົ້າແລ້ວກໍອອກເລີຍນະ ແບບເດັກນ້ອຍເຂົາຕິດ ແບບເຂົາຕິດເກມ ແລ້ວເຂົາບໍ່ມີຜູ້ໄປນຳກ່ອນ ກໍເລີຍໃຫ້ອອກຫັ້ນນະ. ໂດຍ. ກໍເລີຍໃຫ້ອອກ ແລ້ວກໍ ຈັກປີແລ້ວນີ້ນະ? ອັນນີ້ປະມານ 10 ປາຍ ຕົວນີ້ປະມານມັນ 4 ເຄິ່ງນີ້ແຫຼະນີ້ 4 ເຄິ່ງ ອັນນີ້ 10 ປາຍເດ້. ໂດຍ. ຄືໂຕນ້ອຍແທ້ອີ່ຫຼະ. ຮະ? ຊື່ແນວໃດ? ຊື່ແນວໃດ? ນາງດອກອ້ອ. ຮະ? ດອກອ້ອ. ດອກອ້ອ. ໂອ້ ຍັງໄປຖືກຫຍັງຕີນນະ ຄືບາດ? ອັນນີ້ກໍລົດຕຳມາເດ້. ຮະ? ຕາຍຄືລົດຕຳ. ລົດຕຳ. ໂດຍ. ຕຳຢູ່ໃສນະ? ຕຳຢູ່ບ້ານພັກພຸ້ນເດ້. ໄປຫຍັງຄືລົດຕຳນະ? ລັກໄປຊື້ກະແລັມ. ຊື້ກະແລັມ. ໂດຍ. ລົດຫຍັງຕຳນັ້ນລະ? ລົດຈັກ. ລົດຈັກ. ຄົນໃນບ້ານນີ້ບໍ່? ບໍ່ ພຸ້ນ ຄົນແຖວບ້ານຫົວເມືອງຄືກັນ. ແຕ່ຕຳແລ້ວບັດນີ້ເພິ່ນໄອ້ນັ້ນຢູ່ບໍ່? ຮັບຜິດຊອບຢູ່ບໍ່? ເຂົາຮັບຜິດຊອບຢູ່ ແຕ່ວ່າເຂົາລໍຟັງອາການເບິ່ງ ຢ້ານເທື່ອຢ້ານມັນເປັນແບບກັບຄືນມາແລ້ວມັນຍາກຫັ້ນນະ ແລ້ວເຂົາຕິດຕາມເບິ່ງກ່ອນຫັ້ນນະ. ໂດຍ. ແລ້ວເຂົາ ຕຳກໍແມ່ນຜູ້ອື່ນຜູ້ໄກດອກ ກັບພີ່ນ້ອງເອງອີກບາດ ພີ່ນ້ອງເອງອີກ ຈັກແນວເຮັດເລີຍບາດນີ້. ໂອ້ຍເນາະ ຜູ້ແນ່ ຕາຍຄາເລີຍ. ຍັງບໍ່ເຊົາເນາະ. ໄປຄືນຢູ່ໂຮງໝໍພຸ້ນ. ຄືນຢູ່ໂຮງໝໍບໍ່ລະ? ແລ້ວເປັນປົວເຂົາແຫຼະ ຮັບຜິດຊອບເລື່ອງເງິນເລື່ອງຄຳກະ ເນາະ ລ້ຽງ ບັດນີ້ລ້ຽງລູກນ້ອຍສອງ ແລ້ວກໍຢູ່ໃນທ້ອງກໍເລີ່ມແມ່ເຖົ້າອີກບັດນີ້ເນາະ. ໂດຍ. ເພິ່ນຢາກເຮັດໄຮ່ເຮັດນາກໍບໍ່ມີລົດເຮັດໄດ້ຊະ. ບໍ່ມີລົດໄຖ. ໂດຍ. ແຕ່ນານະມີຢູ່. ນາມີຢູ່ ນານະ. ບັດບໍ່ມີລົດໄຖເຮັດບາດນີ້. ບໍ່ມີລົດໄຖເຮັດກໍຄືວ່າແຫຼະ. ອາໄສຫາທຳງານກິນກ່ອນຫັ້ນນະ. ໂດຍ. ເນາະ ຫາເງິນຊື້ເຂົ້າຊື້ນ້ຳກິນໄປວັນໆ ບາດນີ້. ໂດຍ. ໄດ້ເທື່ອລະ 5 ໂລ 10 ໂລນີ້ແຫຼະ. ເນາະ. ກໍບາງເທື່ອກໍມາ ບາງເທື່ອກໍບໍ່ໄດ້ມາ ຈອບແມ່ເຖົ້ານະ ບາງເທື່ອຄາວຽກກໍເລີຍບໍ່ໄດ້ມາ. ໂດຍ. ເນາະ. ອັນນີ້ກໍ 4-5 ໂມງ ຈັກໜ້ອຍກໍຊິລ່ວງໄປວຽກຕໍ່ອີກແລ້ວ. ເຮັດວຽກຫຍັງນີ້ນະ ຄຸມື້ນີ້ນະ? ທຳຄວາມສະອາດນັ້ນແຫຼະ ກວາດຂີ້ເຫຍື້ອຂີ້ເຫຍື້ອນີ້ແຫຼະ. ຕາມທາງບໍ່ ຫຼືວ່າແນວໃດ? ບໍ່ ເຮັດໃນຕະຫຼາດເອງໂລດໄດ໋. ໂອ້ ເຮັດຢູ່ຕະຫຼາດ. ໂດຍ. ອໍ ເພິ່ນໃຫ້ຄ່າແຮງແນວໃດນະ? ໂອ້ຍ ມັນກໍບໍ່ໄດ້ຫຼວງບໍ່ໄດ້ຫຼາຍດອກ ປະມານ 5-6 ແສນນີ້ແຫຼະ. ໂດຍ. ອັນໃດຢາກແບ່ງເງິນຊື້ເຂົ້າແດ່ ອັນໃດຢາກແບ່ງເງິນສິນສອດຄ່າດອງແດ່. ໂອ້ ຄ່າດອງກໍຍັງບໍ່ທັນແຕ່ງອີກ? ຍັງ. ໂອ້ ບໍ່ແຕ່ງກໍໄດ້ຕິ ບໍ່ ຕ່າງຄົນຕ່າງບໍ່ມີແຫຼະເນາະ. ໂອ້ ກໍຕາມຮີດຕາມຄອງເພິ່ນນີ້ແຫຼະ ເຮັດ ເອີຍເນາະ. ເອົາ ຈັກອັນໃດອັນຢາບັດນີ້ເນາະ ທັງເງິນຄ່າດອງ ທັງຊິລ້ຽງລູກ ທັງຊິລ້ຽງເມຍ ທັງຊິລ້ຽງແມ່ເຖົ້າບັດນີ້ເນາະ. ແມ່ນ ລູກນ້ອຍກໍສອງຄົນ. ເນາະ ຫຍອກກັນເບິ່ງ. ສະແດງວ່າດື້ຢູ່ນະລູກນີ້ເນາະ. ນີ້ບັກນີ້ດື້ກວ່າ. ອີນີ້ບໍ່ປານໃດ. ໂດຍ ຢ່າຫຍອກກັນ. ເນາະ ບັກນີ້ແຫຼະ ບັກນີ້ດື້ແລ້ວນີ້ ບັກໂຄລານີ້ນະ ແຕ່ວ່າບອກຍາກ. ໄປຊະເຮົາ ໄປເດີຊັ້ນເດີ. ໂດຍ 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 ເອົາລະ ເອົາເງິນໄປຊື້ຂະໜົມເດີ. ບ່າວກໍບໍ່ມີຂະໜົມໄດ້ ຍ່າງເລາະບ້ານຊື່ມື້ນີ້ເນາະ. ໂດຍ ພໍໄດ້ຊື້ຂະໜົມກິນເນາະ ແບ່ງກັນຊື້ຂະໜົມເດີ. ໂດຍ ໄປ ໄປ ໂດຍ ໂດຍ ໄປທາງພອນເຮົາເນາະ. ຜູ້ໃຫ້ແມ່ແລ້ວລາວກໍໄດ້ເນາະ. ອໍ ກໍຄືແມ່ລ້ຽງເນາະ. ໂດຍ ຄືທາງເຈົ້າມາຢູ່ກັບພໍ່ລ້ຽງ. ໂດຍ ທາງນີ້ຢູ່ກັບແມ່ລ້ຽງເນາະ. ຫຼາຍບ່ອນກໍຫຼາຍແບບພີ່ນ້ອງເອີຍ. ໄປ ໄປເນາະ ນີ້ແຫຼະ ໝາກງຽວລົກອີ່ຫຼີນີ້ເນາະ ລົກຄັກລົກແນ່ນີ້. ໂອ້ຍ ແດງຢູ່ຈຶ່ງຄືງຢູ່. ກິນນີ້ບໍ່ເວົ້າແລ້ວ ເຈັບທ້ອງໄຫຼລຸໄຫຼລວງ. ນີ້ເຮືອນຫຼັງນີ້ກະເປັນເຮືອນແມ່ຮ້າງເນາະ ຮ້າງຂັນໝາກລາວວ່າ. ທາງພໍ່ຍາວກໍເລີຍຕາມມາເບິ່ງ ມາເບິ່ງກໍເລີຍຍ່າງໄປເບິ່ງຫຼັງນັ້ນ ບໍ່ມີ ຍ່າງໄປພຸ້ນ ຖາມຂ່າວ ຖາມຂ່າວອ້າຍເພິ່ນ ພີ່ນ້ອງເອີຍເນາະ. ໄປຊະເນາະ ມີແຕ່ບ່າວບຸນກໍຊິລ່ຳລາແຫຼະພີ່ນ້ອງ ສຳລັບຄລິບນີ້ເນາະ. ພົບເຈີກັນໃໝ່ເດີຊະພີ່ນ້ອງເນາະ. ຝົນຊິຕົກເດ້ ຈັ່ງໃດມື້ນີ້ຂີ່ແມງກະໄຊມາຊ້ຳ. ໄປນ້ອງພອນເຮົາ ສະບາຍດີເດີ. ສະບາຍດີ. ໂດຍ ໄປເມືອເຮົາເນາະ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ບາຍບາຍ.